ໄດ້ສາມກະປຸກ. ກະປຸກໂຕຍາວນີ້ຊິເອົາໃຫ້ໝູ່ ສອງກະປຸກນີ້ກະຊິເອົາມ້ຽນກິນເອງ. ເດ້ ພວກເຈົ້າ ເປັນຕາແຊບບໍ່? ທຳມະດາຂ້ອຍມັກຜັກບົ່ວຫຼາຍໆ ບັດຄັ້ນແລ້ວຍຸບເບິດນີ້ເດີ. ເບິ່ງເດີ ເບິ່ງເດີ ສົ້ມຜັກຂ້ອຍເດ້. ເຮົາມັກກິນແບບອັນນັ້ນນະ ເຮັດປີ້ງເຮັດຫຍັງຫັ້ນ ໜຶ້ງເຂົ້າໜຽວ ໂອ້ຍ ແຊບປານຫຍັງນີ້ເດ້. ຫູໝູອັນນີ້ນະ ປົກກະຕິຂ້ອຍໄປເອົາຕີນງົວມາໃສ່ ມື້ນີ້ຂ້ອຍຄ້ານ ກໍເລີຍໄປແວ່ເອົາຫູໝູມານຳຕະຫຼາດໃກ້ໆນີ້. ເປັນຕາແຊບບໍ່ພວກເຈົ້າ? ເຮັດກິນເດີ. ເຮົາເຮັດເອງນີ້ແມ່ນມັນກໍແຊບເນາະ ເຮັດເອງແຊບເອງ ແຊບໆເດ້ ບໍ່ສົ້ມຫຼາຍ. ຄັນເຮົາເອົາມ້ຽນແບບມັນສົ້ມຫຼາຍຫັ້ນນະ ມັນເອົາມ້ຽນດົນບໍ່ໄດ້. ເຮົາຕ້ອງສົ້ມໜ້ອຍໜຶ່ງ ກະວ່າມັນເປັນ ແລ້ວກໍເອົາເຂົ້າໄປໂລດ. ໂອເຄ ດຽວນີ້ກຳລັງປີ້ງປາ ປານິນ ຊິກິນກັບສົ້ມຜັກ ແລ້ວກໍແຈ່ວມະເຂືອ ກິນແລງມື້ນີ້. ໂອເຄ ບາຍ. ກັບຍາວນີ້ເອົາໄປໃຫ້ໝູ່ ສອງກັບນີ້ກໍຊິເອົາມ້ຽນກິນເອງ ພວກເຈົ້າເອີຍ ໄດ້ຫຼາຍໆ. ໂອເຄ ສົ້ມຜັກກະຫຼ່ຳໃສ່ຫູໝູ ໃສ່ຜັກຖົ່ວງອກເຮັດເອງ ແຊບໆ. ມາເດີ ຜູ້ໃດຢາກມາແວ່ເອົາເດີ.